ມື້ນີ້ກະເປັນແລງທີ່ຮ້ອນອົບເອົ້າ ແລ້ວກະຟ້າ ສັງເກດທ້ອງຟ້າ ກະ PM 2.5 ຕອນທີ່ຕູ້ຈະແລ່ນປະມານ 6 ໂມງຫັ້ນກະຢູ່ທີ່ 124 ເຊັກກ່ອນແລ່ນ ກະພໍແລ່ນໄດ້ຢູ່ ແຕ່ກະບໍ່ຢາກແລ່ນຫຼາຍ ກະມີແຕ່ແລ່ນແບບຊິວໆ ຟັງເພງຊື່ໆ. ມື້ນີ້ກະໄດ້ມາ 7 ໂລ ພໍໄດ້ເຫື່ອ. ສະນັ້ນຕອນຊ້ອມຊ່ວງຍາມອາກາດຮ້ອນອົບເອົ້າແບບນີ້ ຢ່າລືມເນາະ ຟັງສຽງຮ່າງກາຍຕົວເອງ ຢ່າລືມຈິບນ້ຳ ຢ່າລືມຈິບນ້ຳ ນີ້ສຳຄັນ. ຖ້າວ່າມີຕຸກນ້ອຍ ຖືຕຸກນ້ອຍແລ່ນນຳ ບໍ່ຕ້ອງແລ່ນໄວເນາະຊ່ວງນີ້ ເພາະວ່າງານແຂ່ງກໍອາດຈະບໍ່ມີແລ້ວ. ສະນັ້ນເຮົາຄວນຈະ off season off season ຈັ່ງໃດເນາະ ຈັກວ່າ off season ຈັ່ງໃດ ກໍພະຍາຍາມ maintain ເນາະ ຊ່ວງນີ້ກໍ maintain ໃຫ້ເຮົາບໍ່ເມື່ອຍຫຼາຍ ບໍ່ຕ້ອງຊ້ອມແບບຈິງຈັງຫຼາຍ ບໍ່ຕ້ອງເຂົ້າໂປຣແກຣມຫຼາຍກໍໄດ້ ເຄັດລັບເດີ.